ເອົ້າ ພີ່ນ້ອງເອີຍ ກໍຄືຕອນນີ້ບ້ານນ້ອງແຕກໍຖືວ່າທີມງານຊ່າງເພິ່ນໃສ່ສີຍົວໃສ່ຂາວ ກໍຖືວ່າໃກ້ຈະເສັດສິ້ນແລ້ວໄດ໋ພີ່ນ້ອງເອີຍ. ກະດ້ານຫຼັງຖືວ່າໃສ່ຂາວສີຍົວນະແລ້ວແລ້ວ ເຫຼືອແຄ່ດ້ານໜ້າເນາະ. ກໍຄືຕອນນີ້ເພິ່ນໃສ່ນີ້ແຫຼະ ແປ້ນລົມລະຫວ່າງກາງຫັ້ນແຫຼະເນາະພີ່ນ້ອງ. ດ້ານຫຼັງກໍຖືວ່າເສັດສິ້ນແລ້ວເດ້. ເພິ່ນໃສ່ເປົ້າບານ 6 ຄູນ 7 ພີ່ນ້ອງ ຖືວ່າໃຫຍ່ຫຼາຍ. ມັນໄດ້ແບບໄດ້ສ່ວນຫັ້ນນະພີ່ນ້ອງເອີຍ. ໄມ້ມັນຄ່ອນຂ້າງຈະລະອຽດ ຫຼືວ່າໄມ້ງາມຫັ້ນແຫຼະ ຖືວ່າຄັກຫຼາຍພີ່ນ້ອງເອີຍ. ໂອ້ ງາມໆໆ ພີ່ນ້ອງເອີຍ ພຸ້ນນະ ຖືວ່າໂອເຄຫຼາຍ. ສະບາຍດີພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມແລງໆເດີພີ່ນ້ອງເອີຍ. ມາຢູ່ບ້ານຂອງນ້ອງໂອເພິ່ນອີກຄືເກົ່າເນາະ. ເປັນບັນຍາກາດ 4 ໂມງກວ່າໆແລ້ວພີ່ນ້ອງເອີຍ. ເຊິ່ງແມ່ນວ່າບ່າວແອນມາຕອນນີ້ ທັງໝູ່ຄູ່ກໍຖືວ່າອອກໄປເບິດສູ່ຜູ້ສູ່ຄົນແລ້ວເນາະ. ເຊິ່ງແມ່ນວ່າບ້ານຂອງນ້ອງໂອຕອນນີ້ ທາງຊ່າງເພິ່ນກະໃສ່ສີຍົວໃສ່ຂາວນີ້ ກໍຖືວ່າເສັດສິ້ນແລ້ວເນາະພີ່ນ້ອງ. ດ້ານຫຼັງກໍເຫຼືອແຄ່ດ້ານໜ້າເນາະ. ມື້ນີ້ຄິດວ່າໜ້າຈະເສັດສິ້ນຢູ່ດອກດ້ານໜ້າ. ເຊິ່ງມື້ອື່ນນີ້ ໂອ້ ຖ້າວ່າມີເຄື່ອງມຸງນີ້ ໜ້າຈະໄດ້ມຸງຜູ້ໃດເນາະພີ່ນ້ອງເນາະ. ຖືວ່າສີຍົວດ້ານຫຼັງກະເສັດສິ້ນ ໂຕນັ້ນກະແປ້ນລົມທາງຫຼັງເພິ່ນກະຖືວ່າໃສ່ເປັນທີ່ຮຽບຮ້ອຍເນາະ. ເອົ້າ ກະຊັ້ນກະເພື່ອບໍ່ເປັນການຊັກຊ້າເສຍເວລາ ກະຊິເຂົ້າໄປຫາເພິ່ນກ່ອນ. ມາກະບໍ່ມີຫຍັງມາຝາກເພິ່ນຫຼາຍພີ່ນ້ອງເອີຍ. M100 ຜູ້ລະຂວດ ມາຝາກຊ່າງເພິ່ນເນາະ. ດຽວມື້ອື່ນນີ້ສະປອນເຊີໜ້າຊິໄດ້ປົບໄປທາງບ້ານນ້ອງແຕພຸ້ນບໍ່ຈັກ. ຮະ ອ້າວ ເພິ່ນວ່າເພິ່ນຊິມາເຮັດມື້ອື່ນຫັ້ນນະ. ເຫັນຊຸມເຈົ້າທີແລກໆວ່າຊິປຶກສາຊຸມເຈົ້າ ແລ້ວເຫັນພວກເຈົ້າຮັບງານໃຫຍ່ກໍເລີຍຢ່າ. ພັດໄດ້ເວົ້າກັບເພິ່ນແລ້ວເດ້ຊະ. ຈວດໃຫ້ມື້ດຽວນະ. ບໍ່ ຖາມຢູ່ມື້ນັ້ນ ຢ້ານຊຸມເຈົ້າຄາວຽກ ຖາມແກັດເທົ່າໃດກໍສ່ຳກັນ. ໃຊ່ ຄືບໍ່ເຫັນຖາມ ມື້ຖາມກະໂລເດ້. ເວົ້າເພິ່ນກະໂລພ້ອມ. ເຂົາປູກກະໂລພ້ອມບໍ່? ກະໂລພ້ອມ. ໃຫ້ເຂົາເຮັດເອົາແຫຼະ. ຄັນວ່າງານເກັບໜ້ອຍໆນະ ຄືຊັ້ນໂລດເນາະ. ທັງກະໂລ ແລ້ວກະອັນນັ້ນແດ່ຫັ້ນນະ. ລາຄາສ່ຳກັນ 80 ຄືກັນ ເພິ່ນວ່າຫັ້ນນະ. ເອົາຂອງຝາກນີ້ ຜູ້ລະຂວດກໍພໍແລ້ວ ກິນຫຼາຍຕັບສັ່ນໄດ໋. ເອົາ ຕັບສັ່ນໄດ໋. ຂອບໃຈ ຂອບໃຈ. ໂອ້ຍ ໃຫ້ຈະເລີນ ໃຫ້ຈະເລີນ. ໂອ້ຍ ວິວປັງໆເນາະ. ຮະ ຍັງ 600,000 ຍັງ 600,000 ຍັງ 600,000. ເຂົາໄດ້ເດ້ ເຈົ້າຍັງບໍ່ໄດ້ ເຂົາໄດ້. ໂອ້ຍ ລົດ 4-5 ແສນນີ້ຍັງບໍ່ຫຼາຍ. ບໍ່ ຂ້ອຍຍັງເຈັດ. ດຽວປານນັ້ນ ດຽວກວ່າເຂົາບໍ່ ດຽວນີ້ ເອົາຊ່ຳເຂົາ. ຢາກໄດ້ຢູ່ ແຕ່ວ່າ ໂອ້ ຈັກຊິຫາທາງໃດເພື່ອມັນຊິໄດ້ນະ. ໂອ້ຍ ບໍ່ເກີນ 2 ປີນະ. ຄັນມັນຮອດ ຄັນຖືກລອດເຕີຣີນີ້ໄດ້ອີ່ຫຼີ. ໄດ້ຄູ່ໜຶ່ງກໍໄດ້ແຫຼະເນາະ. ແມ່ນ. ໂອ້ ຖືວ່າໄມ້ນີ້ທາສີແລ້ວຮຽບຮ້ອຍເນາະ. ໂອ້ ມື້ນີ້ໜ້າຊິແລ້ວບໍ່ຈັກນີ້ ໃສ່ຂາວທາງໜ້ານີ້ ຄິດວ່າ. ທາງໜ້ານີ້ ແມ່ນ ອາດຈະມື້ນີ້ ແລ້ວແຫຼະເນາະ. ແປ້ນລົມທາງຫຼັງກໍໃສ່ແລ້ວເດ້. ອາດຈະແລ້ວມື້ນີ້. ສີງາມແຮງອີ່ຫຼີ. ມາແລ້ວໄດ໋ບາດນີ້ນະ. ຄັກອີ່ຫຼີພີ່ນ້ອງເອີຍ. ເອົາບໍ່ຄືນເຮັດໄດ້ສະອາດສີໜ້ານີ້. ສອງລາວວາງຂ່າວເດ້ນະ. ບອກຜູ້ກົບໄມ້ໃຫ້ບໍ່ທັນໂລດນະບາດນີ້. ຄັກໆໆ ຜູ້ກົບໄມ້ບໍ່ທັນ. ເອົາແຫຼະ ແປ້ນກໍທາສີຮຽບຮ້ອຍ. ປາດໂທ້ ບໍ່ທັນແທ້ ທຸກຄົນ ບໍ່ທັນເຮົາແທ້. ຄັກອີ່ຫຼີພີ່ນ້ອງເອີຍ. ແຕ່ວ່າສີ ຄັນສີມາທັນນີ້ ຢາກທາສີ ທາສີບໍ່? ສອງຄົນມາປາຍທາສີດຽວຍັງບໍ່ທັນເຮົາເຮັດ. ຫົວໜ້າຊຸມເຈົ້າໄປທາງໃດອີກແຫຼະ? ສີຍັງບໍ່ມາ ສີຍັງ ຢູ່ປະເທດນອກ. ສີຍັງບໍ່ມາ ສີຍັງຢູ່ນອກ. ປາດ ຫົວໃຈຍັງບໍ່ທັນເລີຍ. ເບິດຈັກແກ້ວເລີຍ? ບໍ່ ທາສີນີ້ເບິດຈັກຕຸກເລີຍ? ຫ້າ. ໂອ້ ເອົາ ຖືວ່າງາມ ທາສີອອກມາຄືວ່າຮູ້ສຶກວ່າກ້ຽງເນາະ ແນມເບິ່ງຮູ້ສຶກວ່າກ້ຽງໆ. ໂອ້ຍ ກ່ອນນີ້ຢາບັກຕອຍອອກເລີຍທີນີ້ເວີຍ. ຖືກແດດເນາະ. ຖືກແດດອອກ. ຫຼັງນີ້ແລ້ວ ທາສີເອົາຂຶ້ນແລ້ວ ດອກເລີຍໂລດ. ກໍສະບາຍໄດ໋ເນາະ ເຮົາທາສີແລ້ວຂຶ້ນໄປແລ້ວກໍຈົບເລີຍ. ສະບາຍເລີຍ. ຄັບ ມັນຊາທັງສອງເຮັດຮ້ານນີ້. ແມ່ນໆ ອັນນີ້ເຮົາເອົາຂຶ້ນເລີຍ ສະບາຍເລີຍນະ. ເອີ ບໍ່ໄດ້ເຮັດຫຼັງຮ້ານນີ້. ແມ່ນແຫຼະ ຖືວ່າເຂົ້າມາໝູ່ຄູ່ອອກໄປເບິດເນາະ. ພວກເພິ່ນຄືອອກຕາເວັນແທ້ວ່າມື້ນີ້? ບໍ່ຊິໄປນາ. ປົກກະຕິຄືວ່າເພິ່ນອອກຄ່ຳໆຫັ້ນນະ. ອອກເລີຍ ຄ່ອຍໃຫ້ເມືອ ໃຫ້ເມືອ. ບ່າວເພິ່ນກໍພາໄປສວນ ເຂົາໄຖສວນເພິ່ນ ຫາເຈົ້າເອົາຜູ້ດຽວແລ້ວບາດນີ້. ໂອ້ ບ່າວແອນເປັນຄົນບໍ່ມີໝູ່ຄູ່ຢູ່ແລ້ວ ໄປໄປຊີ້ຕະຫຼອດ ຕະຫຼອດ ຕະຫຼອດຊີ້ໃດ. ໄປຜູ້ດຽວເນາະ. ແມ່ນ ສ່ວນຫຼາຍມີແຕ່ໄປໄປຊີ້ໃດ. ໝູ່ນະມີ ແຕ່ວ່າເປັນຄົນບໍ່ມີທີມງານຫັ້ນນະ. ແມ່ນ ໝູ່ຄູ່ນະແມ່ນເບິດ. ແມ່ນໆ ສ່ວນຫຼາຍມີແຕ່ໄປຜູ້ດຽວຊີ້ແຫຼະ. ເສົາຄືເສົາດຽວໃຊ້ໄປໄດ້. ເພິ່ນຊິກໍ່ອອກມາລະຫວ່າງຕົວບ້ານຫຼັງໃຫຍ່ ມາຮອດຫ້ອງນ້ຳນີ້ນະ ປະມານ 2 ແມັດປາຍ ແລ້ວຢ້ານມັນອ່ອນກໍເລີຍເພີ່ມເສົາອີກຫັ້ນນະ. ປະມານ 5 ເຊັນ. 5 ບໍ່? ເອົາ ຄືວ່າຍຳໝໍ້ຈໍຈັນເຂົ້າມາ ຈັກໄປທາງໃດເຈົ້າຂອງບ້ານເນາະ. ບັດໄປທາງນັ້ນກໍຄືສະໝໍ້ຢູ່ແນວທາງນັ້ນ. ຈັກອອກໄປໃສ. ໂອ້ ທາງນັ້ນນັ້ນ ບໍ່ແມ່ນໄປຕະຫຼາດບໍ່? ເອີ ເພິ່ນໄປກັບຜູ້ໃດນະ? ໄປກັບລົດຄັນນັ້ນເດ້. ບໍ່ນາ ໄປນຳກັນນະ. ແມ່ນບໍ່? ເອີ ອອກໄປນຳກັນ. ໂອ້ ລົດ ເອີ ບໍ່ຈິດ ບໍ່ຈັກບໍ່? ເອີ ໄປກັບບໍ່ຈິດບໍ່? ລົດຜົມຈຸກທາງຫຼັງຫັ້ນ. ເອີ ບໍ່ຄຳ. ຄຳບໍ່? ຂີ່ລົດຈັກບໍ່ໄປ? ເອີ ບໍ່ແຊນ. ໄປກັບບໍ່ແຊນ ຜົມຈຸກ ຜົມຈຸກທາງຫຼັງມີແຕ່ບໍ່ແຊນຫັ້ນແຫຼະ. ຕຸ້ຍໆນະ. ເອົາ ແລ້ວໄວໆ ຊິສະຫຼອງນີ້ ຊິສະຫຼອງນຳນີ້. ຮະ? ໃຫ້ເຫຼືອເຈົ້າຜູ້ດຽວລະພໍ. ຊິມາສະຫຼອງນຳນີ້ ຂຶ້ນບ້ານໃໝ່. ຕອນນີ້ກໍຟັງເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນ ເຮົາກໍເວົ້າຫຼິ້ນເວົ້າຫົວໄປນີ້ແຫຼະ. ໄດ້ຕັດໄດ້ຫົວເສົາອະ. ຕັດໜ້ອຍໜຶ່ງ. ໂອ້ ພໍດີໄດ້ຕັ້ງ ຂ້ອຍຊິຂໍຕັ້ງນຳຊຸເຈົ້າຕັ້ງໜຶ່ງ. ຕະລັບແມັດຢູ່ຕາລາງ. ຕັ້ງນັ່ງຕັ້ງດັງໄຟນີ້ແຫຼະ. ອັນນັ້ນມາ ເອົາຕະລັບແມັດຂຶ້ນມາ ເອີ ແທກທາງຂຶ້ນມາດູ. ພໍດີຄັກໄດ໋ນີ້ເນາະ. ເອີ ຕັ້ງດັງໄຟ ນັ່ງດັງໄຟນະ. ໃຫ້ໃຜ? ຂ້ອຍນີ້ແຫຼ້ວ. ແມ່ນ ນີ້ເດ້ນີ້ ພໍດີເລີຍ ເຮັດຕັ້ງດັງໄຟນີ້ ຄວາມສູງນີ້ໄດ້ເລີຍນີ້ ນີ້ ນີ້ເດ້ນີ້. ເອີຍ ເຮັດຕັ້ງດັງໄຟ ແມ່ນຕີນມັນ. ຕີນມັນ. ໂອ້ ພໍໄດ້ນັ່ງໄດ້ເນາະ. ຈະເອົາມື້ນີ້ບໍ່? ບໍ່ ມາແລ້ວພຸ້ນແລ້ວ. ເອີ ມີເສດໄມ້ກ່ອນ. ບໍ່ຍາກດອກ ພຸ້ນແຫຼະ ຈົບງານພຸ້ນແຫຼະ ບໍ່ໄດ້ຍາກ. ບໍ່ ຕັດໄມ້ເສດ. ແມ່ນໆ ເອົາເສດມັນພໍໄດ້ນັ່ງດັງໄຟດອກ ບໍ່ຍາກຫຍັງດອກ. ໄດ້ເລີຍຄັບ ມັນຊິຂຶ້ນໄດ້. ບໍ່ໄດ້ ມັນໂຈມດ່າງເນາະ. ຄັກແຮງອີ່ຫຼີ ປາດ. ຫາຫົວເສົານັ້ນ ລຽງເສົານັ້ນ ເທົ່າໃດ? ເພື່ອຊິຂາດເນາະ ໂຕຈາດໆ ວ່າຕັດບໍ່ໄດ້. ລຽງເສົາ ເສົານອກຫັ້ນໃດ ເທົ່າໃດ? 76. ດຽວເບິ່ງມຸມດ້ານນີ້ອີກ ພີ່ນ້ອງເອີຍ. ປ່ຽນມຸມກ່ອນ ໃຫ້ເບິ່ງເບິດທຸກມຸມ. ໂອ້ ໂທ້ ບ້ານຫຼັງໃຫຍ່ອີ່ຫຼີນີ້ ພຸ້ນນະ ຄັກອີ່ຫຼີນີ້. ເອົາ ເອົາ ໄຄແຕ່ແດດມັນບົດແຫຼະເນາະ ແດດບໍ່ແຫ້ມແລ້ວໃດ໋. ບັດຢູ່ບ້ານມັນບໍ່ໄດ້ຕົກໃດ໋ ບໍ່ ໄດ້ຍິນສຽງ ໄດ້ຍິນແຕ່ສຽງຟ້າດັງຕະລຶງຕຶງຕັງ ຕະລຶງຕຶງຕັງຊື່ໄດ໋ກີ້ນີ້. ໂອ້ຍ 2 ເຊັນໜຶ່ງ ຊິເປັນຫຍັງເດ ເອົາໂລດແຫຼະ. ເບິ່ງບໍ່ອອກດອກ 2 ເຊັນໜຶ່ງ. 2 ເຊັນກໍຍັງບໍ່ຮູ້ນະ ນອກຈາກ 5 ເຊັນ 8 ເຊັນຂຶ້ນໄປພຸ້ນ. ຢ່າແລ້ວ ເຮົາເມືອບັດນີ້ ເຮົາເອົາວິຊາຕົບຕະປູເຂົ້າກ່ອນ. ເອົາແລ້ວ ໄມ້ພວກນີ້ມັນເຫຼືອບໍ່ອັນນີ້ນະ? ອໍ ຍັງບໍ່ໄດ້ຄົບບໍ່ທາງເທິງນະ? ບໍ່ອ່ອນດອກ ໄມ້ໜ້າ 12 ປານນີ້ ໄມ້ໜ້າ 12 ປານນີ້ ມຸງໂລຊິງຊື່ໆນີ້ບໍ່ມີອ່ອນ. ໄມ້ມັນໄດ້ແບບ ຊ່າງກໍມີແຕ່ຖຽງກັນ ພີ່ນ້ອງເອີຍ. ບ້ານນ້ອງໂອນີ້ເບິ່ງໃນກ້ອງແຮງງາມ ຕອບກ້ອງຄັກ ເບິ່ງໃນກ້ອງ. ແມ່ນ ມັນໄດ້ແບບຫັ້ນນະ FC ຍ້ອງ ວ້າໂທ້ ງາມຂະໜາດ ເພິ່ນວ່າ. ກໍຢ່າດອກ ເມຍເຈົ້າເຫັນບໍ່ເປັນຫຍັງດອກ. ຖືວ່າໃສ່ໄປລົມອັນດ້ານໜ້າກ່ອນເນາະ. ນີ້ເພິ່ນທຳການໃສ່ແປ້ນລົມ ພີ່ນ້ອງເອີຍ ໃສ່ແປ້ນລົມ ເອົາ ເບິ່ງບັນຍາກາດໄປນຳກັນ ພີ່ນ້ອງເອີຍ ເບິ່ງເພິ່ນນີ້ແຫຼະ ຕອກແປ້ນລົມ.ພຸ້ນ ລູກພີ່ຈະມາແລ້ວ ພຸ້ນ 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 ເຮຍຈະມາແລ້ວ ພຸ້ນ ພຸ້ນ ລູກພີ່ຊ່າງມາແລ້ວບາດນີ້ ພຸ້ນ ເພິ່ນເອົາສີມາໃຫ້ໄດ໋ນະ. ຂ້ອຍມີແລ້ວ ຂ້ອຍໃຫ້ກິນໂລດ ຂ້ອຍບໍ່ຍາກ. ໝູ່ມີແຕ່ຄຸມກິນເງິນຂ້ອຍແຕ່ລະມື້ ມາມີແຕ່ເອົາເງິນຂ້ອຍໄປຊື້ M100 ໝູ່ກໍໄດ້. ໂອ້ໂຫ ບ່າວລາວຫິ້ວຫຍັງເດ້ ລົງມາພຸ້ນເຕັມລົດພຸ້ນ ບໍ່ໄດ້ຫໍ ບໍ່ແມ່ນລາບຊີ້ນບໍ່ຈັກ ລາບຊີ້ນບໍ່ຈັກ. ຫັ້ນເດ້ ເດ້ ເດ້ ຍ່າງລົງກ່ອນເລີຍ ເດ້ ເດ້ ຫັ້ນເດ້ ເດ້ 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 ເດ້. ຄັນບໍ່ແອ່ນມີແຮງຊົ່ວໂມງໜຶ່ງໄດ້ຈັ່ງລົງ ມາຈອດໃຫ້ມັນກິນນ້ຳມັນກ່ອນໄດ໋. ເອົ້າ ພີ່ນ້ອງເອີຍ ຖືວ່າເລີ່ມເປັນຮູບເປັນຮ່າງ ງາມຂຶ້ນມາເລື້ອຍໆ. ອີກສອງສາມມື້ຜ່ານໄປນີ້ແຮງຖືວ່າ ໂອ້ ເຕັມລະບົບນະ ຜ່ານມາອີກກໍໄດ້ ອີກທິດໜຶ່ງ ເຫັນແປ້ນພາຂຶ້ນ ແລ້ວເນາະ. ໃຫ້ເບິ່ງມຸມ ພີ່ນ້ອງເອີຍ ໃຫ້ມຸມແຕ່ລະມຸມ ໃຫ້ພໍ່ແມ່ປ້າລຸງ FC ເບິ່ງໄປນຳກັນ. 6 ຄູນ 7 ຖືວ່າໃຫຍ່ ພີ່ນ້ອງເອີຍ ມາແບບນີ້ 7 ໄປບັດນັ້ນ 6 ມັນຖືກຫ້ອງລະ 3 ແມັດ ຖ້າໄປດ້ານນະ ຖ້າມາຝັ່ງນີ້ ຫ້ອງລະ 3 ແມັດ 50 ຖືວ່າໃຫຍ່ຫຼາຍ. ເອົາ ປະມານນີ້ແຫຼະ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກະຈະຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ຈຶ່ງວ່າກັນໃໝ່. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງ.